ະມາຄົມແພດໃນລາວໄດ້ຈັດກອງປະຊຸມທົບທວນວິຊາການອາຍຸລະສາດລາວ ພາຍໃຕ້ຫົວຂໍ້ ຄວາມທ້າທາຍດ້ານການແພດທາງອາຍຸລະສາດໃນຍຸກປັດຈຸບັນ. ກອງປະຊຸມທົບທວນວິຊາການອາຍຸລະສາດລາວ ຈັດຂຶ້ນໃນວັນທີ 19 ກຸມພາ 2026 ທີ່ສູນອົບຮົມຮ່ວມມືລາວ-ຍີ່ປຸ່ນ. ມີສາດສະດາຈານ ດຣ. ໄມຟອງ ໄມຊາຍ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ, ຮອງສາດສະດາຈານ ດຣ. ບົວຈັນ ລາຊະຈັກ ປະທານທີ່ປຶກສາອາວຸໂສຂອງສະມາຄົມແພດພາຍໃນລາວ, ບັນດາຄະນະປະທານສະມາຄົມແພດໃນລາວ, ມີຜູ້ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມ. ຮອງສາດສະດາຈານ ດຣ. ວາລີ ແກ້ວຫຼວງໂຄດ ປະທານສະມາຄົມແພດໃນລາວ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຄວາມໝາຍຄວາມສຳຄັນຂອງສະມາຄົມແພດໃນລາວ. ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີບົດຕ່າງໆ ກ່ຽວກັບຜົນການສຶກສາຄົ້ນຄວ້າ, ປະສົບການ, ບົດຮຽນໃໝ່ ກໍຄືບັນດາກໍລະນີສຶກສາກ່ຽວກັບການຄຸ້ມຄອງພາວະຊຶມເຊື້ອເລືອດ, ພະຍາດກະເພາະລຳໄສ້ ແລະ ຕັບ, ພະຍາດຫົວໃຈ, ເສັ້ນເລືອດ, ຄວາມກ້າວໜ້າໃນການປິ່ນປົວພະຍາດໄຂ່ຫຼັງຊຸດໂຊມ, ພະຍາດເລືອດ, ລະບົບຫາຍໃຈ ແລະ ອື່ນໆ ຈາກບັນດາອາຈານ, ນັກວິຊາການການແພດຜູ້ຊົງຄຸນວຸດທິ ແລະ ຜູ້ທີ່ມີຄວາມຊ່ຽວຊານໃນດ້ານຕ່າງໆ, ເຊິ່ງເປັນການສ້າງໂອກາດໃຫ້ມີການສົນທະນາແລກປ່ຽນບົດຮຽນ ແລະ ປະສົບການເຊິ່ງກັນແລະກັນຢ່າງຕັ້ງໜ້າ ແລະ ຈິງໃຈ, ອັນຈະນຳໄປສູ່ຄວາມເຂົ້າໃຈ, ມີທັດສະນະທີ່ຖືກຕ້ອງ ແລະ ຮັບຮູ້ໄດ້ຄວາມຮູ້ໃໝ່ໆ, ພ້ອມທັງວິທີການປິ່ນປົວທີ່ທັນສະໄໝໃນການຮັບມືຕໍ່ກັບການປິ່ນປົວບັນດາພະຍາດຕ່າງໆ ໃນໄລຍະຜ່ານມາ ແລະ ອະນາຄົດຂ້າງໜ້າ, ເພື່ອຮັບມືຕໍ່ກັບສະພາບການທ້າທາຍຕ່າງໆ ທີ່ຈະເກີດຂຶ້ນໃນຂະແໜງການອາຍຸລະສາດຢ່າງມີປະສິດທິຜົນ, ເຮັດໃຫ້ປະຊາຊົນລາວບັນດາເຜົ່າໄດ້ຮັບການດູແລປິ່ນປົວສຸຂະພາບຂອງເຂົາເຈົ້ານັບມື້ນັບດີຂຶ້ນ. ພ້ອມນີ້ຍັງເປັນການປະຕິບັດຕາມແຜນຍຸດທະສາດວ່າດ້ວຍການພັດທະນາບຸກຄະລາກອນທາງການແພດໃຫ້ມີຄວາມຮູ້ຄວາມສາມາດ, ມີລະດັບວິຊາການທີ່ນັບມື້ນັບຫຍັບໝໍ້ເຂົ້າໃກ້ ຫຼື ທຽບເທົ່າກັບລະດັບວິຊາການທາງການແພດຂອງພາກພື້ນ ແລະ ສາກົນເທື່ອລະກ້າວ ຕາມແຜນການ 5 ປີ ກໍຄື 2026 ຫາປີ 2030 ດັ່ງທີ່ກະຊວງສາທາລະນະສຸກຂອງສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ວາງອອກ ກໍຄືເປົ້າໝາຍຫຼັກຂອງສະມາຄົມແພດໃນລາວໃຫ້ປາກົດຜົນເປັນຈິງ.